ພັກອັນກະນອນ. ສະບາຍພີ່ນ້ອງເອີຍ ນ້ອງນ້ຳໃສນີ້ ສະບາຍຢູ່ນຳຂ້ອຍບໍ່ໄຫ້ ເບິດມື້ ເບິດມື້ເນາະ. ຄືແນວນີ້ເປັນກະເຈັບທຳມະດານີ້ແຫຼະ ເຈັບ ຕອນເຮົາກິນເຫຼົ້າເນາະ ກິນເຫຼົ້າໜ້ອຍໜຶ່ງຊີ້ນະ. ໂດຍ. ເຈັບ ເຈັບທຳມະດາ ອັນນີ້ ປ້າ ຮ້າຍແຮງ ຄືຊິຕາຍນີ້ແທ້ໆເນາະ. ໂອ້. ຫາຍໃຈບໍ່ອອກເລີຍ. ໂດຍ ແຕ່ວ່າກໍໄປຫາໝໍມາໄດ້ກໍໄຄແດ່ແລ້ວເນາະ. ໂດຍ ໂດຍ. ໄປກວດເພິ່ນວ່າປອດບໍ່? ໂດຍ ໂດຍ ໂດຍ. ແຕ່ບໍ່ໄດ້ມີໂລກແນວອື່ນມັນບໍ່? ບໍ່ມີ. ໂອ້ ມີແຕ່ປອດ ສົງໄສປອດຂຶ້ນແຮງເນາະ. ໂດຍ ປອດຢ່າງດຽວ ເຂົາວ່າປອດ ມີປອດຢ່າງດຽວ. ປອດຂຶ້ນແຮງພີ່ນ້ອງເອີຍ. ເອົາຊັ້ນເນາະ. ວ່າໄດ້ກິນ ເຫັນອັນນ່າ ພວກທີມງານເຮົາກິນຢູ່ຫັ້ນ. ເນາະ ພີ່ນ້ອງ ໂທ້ ທາງພະເພິ່ນເນາະ ກຳລັງເດີນທາງອອກມາຈາກໂຮງແຮມວຽງໄຊ ພີ່ນ້ອງເອີຍ. ມີທາງເພິ່ນນິມົນໄປສັນເຂົ້າເນາະ ພີ່ນ້ອງເອີຍ. ກຳລັງອອກມາ. ເນາະ ພີ່ນ້ອງ ໂທ້ ທາງພະເພິ່ນເນາະ ກຳລັງເດີນທາງອອກມາຈາກໂຮງແຮມວຽງໄຊ ພີ່ນ້ອງເອີຍ. ມີທາງເພິ່ນນິມົນໄປສັນເຂົ້າເນາະ ພີ່ນ້ອງເອີຍ. ກຳລັງອອກມາຈາກໂຮງແຮມວຽງໄຊເນາະ ກຳລັງມຸ່ງໜ້າລົງໃຕ້ພຸ້ນລະ ພີ່ນ້ອງເອີຍ. ຈຸດໝາຍບໍ່ຮູ້ວ່າຊິຮອດໃສເນາະ ພີ່ນ້ອງເອີຍ. ຕອນນີ້ກຳລັງຢູ່ຕະຫຼາດເຊໂປນ ພີ່ນ້ອງເອີຍ. ໂອ້ ເປັນສາຍເລີຍເນາະ. ໂອ້ ໂອ້ ເອົາເນາະ ພີ່ນ້ອງເອີຍ ປາດ ເປີດພາບມາບັດນີ້ ເກັບໂຕະ ເກັບຕັ່ງ ເກັບເຕັນຢູ່ເນາະ. ກວາດທຳຄວາມສະອາດແລ້ວບັດນີ້ເນາະ. ໂດຍ. ໂຕະຕັ່ງເຕັນນີ້ເພິ່ນມາກູ້ເອົາເອງບໍ່ ບ່າວບຸນຄົງ? ຈັ່ງໃດກໍ ໄອ້ທີ່ວ່າເຮົາກາງແລ້ວນີ້ ອັນນີ້ກູ້ນີ້ບໍ່? ກູ້ເຕັນນີ້ເພິ່ນມາກູ້ເອົາເອງ. ກູ້ເອງແຫຼະ. ເພິ່ນກູ້ເອງ. ໂດຍ ສະບາຍດີ. ເພິ່ນມາ ເພິ່ນຊິມາເກັບມາກູ້ເອງບໍ່? ໂດຍ ແມ່ນລະ. ມີແຕ່ວ່າເຮົາເກັບທ້ອນໄວ້ຊື່ໆເນາະ. ໂດຍ ແມ່ນ. ອໍ ເຮົານັບຕັງເພິ່ນໃຫ້ ມັນກໍສະບາຍ. ໂດຍ ໂດຍ ໂດຍ. ເຮົາເຮັດທຳຄວາມສະອາດແດ່ ເກັບກ່ອນ. ໂດຍ. ກິນເຂົ້າກິນນ້ຳມາແລ້ວບໍ່? ກິນແລ້ວ ກິນເຝີ. ຍັງຢູ່ເດ້ອາຫານເຮົາ. ຍັງຢູ່ບໍ່? ໂດຍ. ອາຫານໂຕໃຫ້ທີມງານກິນມື້ວານນີ້ແຫຼະ. ອໍ ເດ້ ໂດຍ ຍັງເຫຼືອຢູ່. ໂດຍ. ເຈົ້າບໍ່ໄດ້ກິນບໍ່ຊະມື້ຄືນ? ກິນ ເຮົາກິນໜ້ອຍໜຶ່ງ. ຢາກໃຫ້ເກັບໄວ້ກິນແລ້ວລະ. ໂອ້ ໂຕະຕັ່ງຫຼາຍອີ່ຫຼີເນາະ. ໂດຍ ຕັ່ງນີ້ຫຼາຍເດ້. 200. 200 ບໍ່ນີ້ນະ? ອໍ ຊຸດໜຶ່ງນີ້ຈັກແສນເອົາມານີ້? ຊຸດໜຶ່ງນີ້ 300,000. ຊຸດ 300,000 ເອົາມາຈັກຊຸດ? ເປັນສາມຊຸດ. ສາມຊຸດກໍ 900,000 ເນາະ. ໂດຍ ແລ້ວກໍມີອັນນ່າ ຢູ່ຕາລາງແດ່ຊຸດໜຶ່ງ. ອໍ ແບບວ່າ ໂດຍ ໂດຍ ເປັນລ້ານໜຶ່ງ. ທີ່ວ່າເຮົາກາງນີ້ມີແຕ່ສອງເນາະ. ໂດຍ ໄວ້ຊິກາງອີກອັນໜຶ່ງຫັ້ນ. ອໍ ກໍເລີຍ ເພິ່ນບໍ່ໄດ້ກາງຊ້ຳ. ເພິ່ນບໍ່ໄດ້ກາງໃຫ້. ໂດຍ. ຄືເຕັນທາງນີ້ນີ້ ຄັນເຮົາໄປເຊົ່າມານີ້ ເພິ່ນມາກາງມາຫຍັງໃຫ້ຮຽບຮ້ອຍບໍ່? ແມ່ນ. ໂອ້ ເຕັນເພິ່ນ ໂດຍ ກາງໃຫ້ມັນ. ອ້າວ ສະບາຍດີນ້ອງໄຊ. ສະບາຍດີເດີ. ໂດຍ ເປັນໄດນອນເຮືອນໃໝ່ ຂຶ້ນເຮືອນໃໝ່ ນອນຫຼັບຝັນດີບໍ່ ບ່າວບຸນຄົງ? ນອນຫຼັບຝັນດີ. ຝັນວ່າແນວໃດ? ເຮົາລືມເລີຍ ລືມ ຝັນຢູ່ ໂອ້ ແຕ່ວ່າລືມ ຝັນຢູ່ບໍ່? ໂດຍ ໂອ້ຍເນາະ ບໍ່ໄດ້ຝັນເລກບໍ່? ບໍ່ ບໍ່ໄດ້ຝັນ ແຕ່ກໍຝັນເດີ ໂຢ ຢາກໃສ່ແຕ່ເລກແລ້ວຂ້ອຍ ເອົາຫຍັງກ່ອນ ໂດຍ ໂດຍ ເນາະ ນ້ອງໄວກໍມາທຳຄວາມສະອາດພີ່ນ້ອງເອີຍ ໂດຍ ສະບາຍດີ ສະບາຍດີ ສະບາຍດີນ້ອງໄວ ສະບາຍດີ ໂດຍ ເມື່ອບໍ່? ມານອນຢູ່ພີ້ເບິດແຫຼະ ແຕ່ວ່າບັດນີ້ ໂດຍ ໄປອັນ ຮັບບ່າວຢູ່ ບ່າວຍາວ ຮັບບ່າວຍາວກັບລຸງໜວດ ໂດຍ ໂດຍ ລຸງໜວດຄືວ່າມາວານນີ້ເນາະ ລຸງໜວດເພິ່ນບໍ່ສະບາຍມື້ວານ ແມ່ນແຫຼະ ບໍ່ເປັນລາວ ໄປຄືກັນ ເຮົາໄປຕາມໄປໝໍມາ ອໍ ທາງອ້າຍກໍບໍ່ສະບາຍບໍ່? ໂດຍ ອໍ ຫາຊິເມືອແຕ່ໂຮງໝໍ ເຮົາກໍມາແຕ່ໂຮງໝໍ ເຮົາມາສົ່ງລາວຢູ່ໂຮງໝໍ ເປັນແນວໃດ? ເພິ່ນບອກວ່າເປັນຫຍັງ? ຫາຍໃຈເພີດ ບໍ່ແມ່ນເປັນນຳກິນຊີ້ນຫຼາຍບໍ່ຈັກ? ບໍ່ ລາວບໍ່ໄດ້ກິນເລີຍ ບໍ່ໄດ້ກິນບໍ່? ໂດຍ ບໍ່ ບໍ່ກິນຫຍັງເລີຍ ແຕ່ສອງສາມ ໂອ້ ສອງສາມມື້ບໍ່ໄດ້ກິນເຂົ້າເລີຍ ໂດຍ ແຕ່ວ່າອັນນີ້ເຮົາໄປພັດມີແຂກຫຼາຍ ເຮົາອົດເອົານະ ອໍ ໂດຍ ໂດຍ ຫາຊິພາມາແຕ່ຫາໝໍບໍ່? ໂດຍ ເອົາທຳນະ ໂດຍ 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 ບໍ່ສະບາຍຕິອ້າຍ? ເອົາ ສະບາຍດີເດີ ໜ້າຊີດເລີຍເນາະ ໂດຍ ໄປສີດຢາແລ້ວບໍ່? ສີດຢາ ແລ້ວກະອົບຢາເລີຍ ອົບຢານຳ ອົບຢາ ໂອ້ ຢາອົມ ແລ້ວກະລາວວາງຢາໃຫ້ ໂດຍ ສັກຢາແດ່ ມື້ແລງໄປຕື່ມພຸ້ນ ຕອນແລງກໍໄປອີກ ໂດຍ ເມື່ອຍເນາະ ເມື່ອຍ ເພິ່ນຫາຍໃຈບູບໆຢູ່ພີ່ນ້ອງເອີຍ ໃຊ່ນີ້ ອັນນັ້ນໄປມົວມາ ມື້ວານກໍຄືນີ້ເນາະ ມື້ວານນີ້ ເກືອບຕາຍເລີຍ ເກືອບຕາຍ ຫາຍໃຈບໍ່ອອກແທ້ໆເນາະ ອໍ ເຈົ້າບໍ່ໄດ້ກິນຊີ້ນກິນຫຍັງ ແຕ່ວ່າບໍ່ໄດ້ກິນເລີຍ ຢ່າວ່າແບບວ່າເຮົາເປັນຕັງຊົງອີ່ຫຍັງ ແບບພວກໄມເກນນີ້ ຕັງຊົງບໍ່ ກິນຊີ້ນນີ້ ສ່ວນຫຼາຍຊິຢາກເປັນວິນເປັນວຽນເນາະ ກິນຊີ້ນ ເຂົາກວດ ຄລີນິກເຂົາກວດເບິ່ງບໍ່ແມ່ນ ຕັງຊົງວ່າປອດ ປອດ ໂດຍ ອໍ ເປັນປອດນີ້ຕ້ອງໃສ່ຢາເນາະ ອົບຢາ ອົບຄວັນນຳບໍ່? ໂດຍ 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 ໄປເຊໂປນພຸ້ນບໍ່? ໂດຍ ໂດຍ ວານນີ້ສະເພາະຈັ່ງບໍ່ເຫັນອ້າຍເພິ່ນລ່າເລີງເມື່ອວານນີ້ເນາະ ແມ່ນ ບໍ່ໄດ້ກິນຫຍັງລະ ໂດຍ ສອງມື້ບໍ່ໄດ້ກິນຫຍັງ ສອງມື້ ມື້ວານນີ້ ກັບມື້ຊືນນັ້ນ ມື້ນີ້ກໍຫາກິນ ໂດຍ ຄາບດຽວມື້ນີ້ ໂດຍ ກິນແລ້ວບໍ່ເຂົ້າມື້ນີ້? ໂດຍ ຫາກິນແຕ່ຄາບດຽວ ໄປໂຮງໝໍມາກໍກິນ ໂດຍ ບໍ່ແມ່ນຄິດຮອດບ້ານບໍ່? ບໍ່ ຍັງບໍ່ໄດ້ຄິດຮອດເນາະ ບໍ່ໄດ້ຄິດຮອດແລ້ວ ແບບອັນທາງອ້າຍເພິ່ນມານີ້ກໍໄດ້ຄອບໄດ້ຫຍັງຢູ່ບໍ່ຊະ ບ່າວບຸນຄົງ? ແບບວ່າຄອບທັງເຮືອນທັງຊານຫັ້ນນະ ຄອບແລ້ວ ຄອບແລ້ວເນາະ ເນາະ ເຮົາເປັນຄິດວ່າຍ້ອນເຮົາກິນປາໂຕນີ້ ເຮົາເປັນພະຍາດຂອງເຮົາ ອໍ ເຈົ້າກິນປາຢູ່ໃນນີ້ບໍ່? ໂດຍ ລົງແລ້ວຢາກປາທີ່ສຸດ ບໍ່ໃຫ້ເຄີຍລົງເອົາປາຫັ້ນ ໃຫ້ເຄີຍລົງເອົາປາໃຫ້ ໂດຍ ເອົາປາແລ້ວມາປີ້ງຢູ່ນີ້ ບັກຫຼາຍໂຕນະ ໂອ້ ກິນແລ້ວເອົາ ຄ່ຳມານອນແລ້ວຫາຍໃຈບໍ່ອອກເລີຍບັດນີ້ ໂອ້ ຢູ່ບ້ານກໍເຄີຍເປັນຢູ່ບໍ່ແນວນີ້? ກໍເປັນ ກໍບໍ່ຄືແນວນີ້ ເປັນກໍເຈັບທຳມະດານີ້ແຫຼະ ເຈັບ ຕອນເຮົາກິນເຫຼົ້າເນາະ ກິນເຫຼົ້າໜ້ອຍໜຶ່ງຊີ້ນະ ໂດຍ ເຈັບ ເຈັບທຳມະດາ ອັນນີ້ ປ້າ ຮ້າຍແຮງ ຄືຊິຕາຍນີ້ແທ້ໆເນາະ ໂອ້ ຫາຍໃຈບໍ່ອອກເລີຍ ໂດຍ ແຕ່ວ່າກໍໄປຫາໝໍມາໄດ້ກໍໄຄແດ່ແລ້ວເນາະ ໂດຍ ໂດຍ ໄປກວດເພິ່ນວ່າປອດບໍ່? ໂດຍ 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 ແຕ່ບໍ່ໄດ້ມີໂລກແນວອື່ນມັນບໍ່? ບໍ່ມີ ໂອ້ ມີແຕ່ປອດ ສົງໄສປອດຂຶ້ນແຮງເນາະ ໂດຍ ປອດຢ່າງດຽວ ເຂົາວ່າປອດ ມີປອດຢ່າງດຽວ ປອດຂຶ້ນແຮງພີ່ນ້ອງເອີຍ ເອົາຊັ້ນເນາະ ວານໄດ້ກິນ ເຫັນອັນນ່າ ພວກທີມງານເຮົາ ກິນຢູ່ຫັ້ນ ຊິມາເຮົາກໍນັ່ງຢູ່ເທິງຫັ້ນແຫຼະ. ໂດຍ. ຊິລົງແມ່ ຢ້ານບໍ່ໄດ້ກິນເຫຼົ້າກິນເບຍນຳເຂົາ ເຮົາລົງນຳກັບ ບໍ່ໄດ້ກິນເຫຼົ້ານຳ ບໍ່ໄດ້ກິນເບຍນຳເພິ່ນ ແຕ່ວ່າຫວານ. ບໍ່ ບໍ່. ອໍ ໃຄຢູ່ ລົງນັ່ງນຳກັບອັນນັ້ນ ລຸງອັນຜູ້ຢູ່ມາ ຜູ້ເພິ່ນມາຫັ້ນນະ ລົມນຳລາວຫັ້ນແຫຼະ ລາວກໍບໍ່ໄດ້ກິນຫຍັງແຫຼະ ເມື່ອຍເນາະ. ໂດຍ. ກິນນຳລາວຫັ້ນ ລົມນຳລາວຫັ້ນແຫຼະ. ນີ້ກໍຍັງເມື່ອຍບູບໆຢູ່ນີ້ເນາະ. ສຽງຫາຍໃຈເພິ່ນພີ່ນ້ອງ. ມີແຕ່ວ່າຫານອນພັກຜ່ອນແຫຼະອ້າຍ. ນອນນີ້ແຫຼະ ເຮົາກໍນອນຫຼາຍກໍບໍ່ເປັນໝົດ. ນອນຫຼາຍແຮງເມື່ອຍຊ້ຳ. ໂດຍ ນອນຫຼາຍແຮງຫາຍໃຈບໍ່ອອກຊ້ຳ. ນັ່ງຈັ່ງຊີ້ ນັ່ງລົງ ໂດຍ ດິນໄປດິນມານີ້ໄຄແນ່. ລຸງ ລຸງ ບໍ່ແມ່ນລຸງຕຸ້ຍເພິ່ນບໍ່? ບໍ່ ຄັນຕຸ້ຍກໍເຂົາຊິກວດເບິ່ງ ຄັນວ່າເປັນຕັງຊົງເຂົາກໍຈະຮູ້. ບໍ່ແມ່ນ ໂດຍ ບໍ່ເປັນປອດ. ເພິ່ນວ່າບໍ່ແມ່ນຕັງຊົງບໍ່? ບໍ່ ບໍ່ແມ່ນ ບໍ່ມີເນາະ. ໂດຍ. ໂດຍ ໂດຍ ໂອ້ຍເນາະ ບາດດຽວຂຶ້ນເຮືອນນ້ອງໄຊວ່າຊິໄປເຮັດວຽກ ບັດເປັນໃສ່ໃນນີ້ຊ້ຳເນາະ. ໂດຍ ໂດຍ. ແລະ ເມືອກໍບໍ່ມີເງິນເມືອ ໂອ້ ຖ້າໃຫ້ດີພຸ້ນແຫຼະ. ໄປກໍບໍ່ມີແຮງເຮັດແລ້ວບັດນີ້ ຄັນບໍ່ດີ. ແລ້ວດຽວກໍດີ ຫາມື້ຫາໝໍແລ້ວກໍດີຂຶ້ນແລ້ວເນາະ. ໂດຍ ໂດຍ. ເອົາຊະເນາະ ໃຫ້ອ້າຍເພິ່ນພັກຜ່ອນກ່ອນ. ສະບາຍດີເດີອ້າຍເດີ ໂດຍ. ໃຫ້ທາງອ້າຍເພິ່ນພັກຜ່ອນກ່ອນພີ່ນ້ອງເອີຍ. ເອົານ້ອງມານີ້ ໂດຍ. ສະບາຍດີ ສະບາຍດີ ສະບາຍດີ. ໂອ້ ພີ່ນ້ອງເອີຍ ໄດ້ນອນ ສະບາຍດີ ສະບາຍດີ ໄດ້ນອນເຮືອນໃໝ່ແລ້ວບັດນີ້ເນາະ. ໂດຍ. ວາຍ ຈັກໜ້ອຍກໍແລ່ນແຂ່ງກັບນ້ອງໄຊແລ້ວນີ້. ຕຶ້ມ ທາງນ້ອງດາວວ່າມັນຄົງທຳຄວາມສະອາດ ເບິ່ງ ເບິ່ງແຕ່ຕີນ ເຮືອນຊານຢູ່ພີ່ນ້ອງ. ຮະ ນ້ອງຂ້ອຍເບິ່ງຕີນ. ເບິ່ງເຫັນຢູ່ບໍ່? ຍັງໄປເຮັດຫຍັງມາເສື້ອປຽກເບິດ? ຮະ? ອາບນ້ຳ ອາບນ້ຳ. ນ້ຳເຊ ຫາກະເມືອ ໄປອາບນ້ຳເຊ. ໄປກັບໃຜ? ໄປກັບໄວ ຫາກະມາມື້ກີ້ນີ້ ຜົມປຽກ. ໂອ້ ເຮົາຈອດລົດປຸບ ນະ ເອົາມາປັບ ບໍ່ ຂ້ອຍຕັກເຄື່ອງພຸ້ນ. ໂອ້ ຈະໄປຊັກເຄື່ອງບໍ່? ໂດຍ. ໄປຫຼິ້ນນ້ຳເຊ ເຢັນເດ້ພີ່ນ້ອງເອີຍ ຍາມນີ້ ໂອ້ ອາບນ້ຳເຊ. ເພິ່ນໄປສອນຫຼາຍ. ແມ່ນບໍ່? ເພິ່ນໄປຫາປາບໍ່ຍາມນີ້? ໂດຍ. ໄປຫາຍາມມື້ເວັນກໍໄດ້ບໍ່? ໄດ້ແຫຼະ. ອໍ ນ້ອງໄວວ່າ ໂອ້ຍ ຂ້ອຍຢາກໄປຫາ ເຂົາວ່າຖ້າລຸງໝົດກ່ອນ. ໂດຍ ໂອ້ ໂດຍ ໂດຍ. ໄປບໍ່? ດຽວມື້ໜ້າກ່ອນ. ອີ ມື້ໜ້າ. ບໍ່ເມືອບໍ່ມື້ນີ້? ຍັງຢູ່ ຍັງບໍ່ໄດ້ເມືອ ຖ້າຂຶ້ນເຮືອນນ້ອງແພນເພິ່ນກ່ອນ. ໂດຍ ມື້ວັນຈັນຂຶ້ນເຮືອນນ້ອງແພນ. ນ້ອງແພນເພິ່ນບໍ່ໄດ້ບອກບໍ່? ບອກ ບອກຢູ່ເນາະ. ໄປບໍ່? ໄປຢູ່ ແຕ່ຄັນມີລົດຊິໄປ. ແລະໃຫ້ພໍ່ເຈົ້າແລະໄປສົ່ງ. ປິບ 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 ປິບ. ໂອ້ ຂ້ອຍຂັບເອງໄປພຸ້ນ. ຂັບໄປເອງເລີຍ. ບໍ່ຂັບແລ້ວບໍ່? ຢ້ານນີ້ແຫຼະ ລົດຫຼາຍ ໄປໄກເຕີບໃດ໋. ບໍ່ໄດ້ໄກ. ບ້ານແກ້ງຈອງກັບບ້ານອາໄລນ້ອຍກໍໄກເຕີບແລ້ວພີ່ນ້ອງເອີຍ. ອັນນັ້ນບ່າວບຸນໄປເອົາບ່າວຍາວຢູ່ເຮືອນເອື້ອຍແພນບໍ່? ບໍ່ ຜູ້ນີ້ຢູ່ໝ່ອງໄອ້ບ້ານອາໄລໃຫຍ່ນີ້. ອໍ ໄປລົງຄລິບບໍ່? ໂດຍ ບ່າວຍາວເພິ່ນລົງຄລິບຢູ່ ກໍເລີຍໃຫ້ມາສົ່ງລາວບ່າວກ່ອນ ແລ້ວກໍໄປຮັບບ່າວຍາວອີກ. ສະບາຍເນາະ ທາງນີ້ເນາະ ມາ ເຮົາເອົາໂຕະເອົາຕັ່ງມາ ກັບເພິ່ນມາກາງມານັ້ນໃຫ້ ຍາມກູ້ກັບເພິ່ນມາກູ້ເອົາເອງ. ໄປເອົາມາແຕ່ໃສ ໄອ້ເຕັນ? ອໍ ຢູ່ບ້ານນີ້ບໍ່? ອໍ ສະບາຍຊະເນາະ. ຄັນຄືຢູ່ບ້ານເຮົາເອົາມາ ເອົາມາແລ້ວກໍກາງເອງ ແລ້ວໄປສົ່ງໃຫ້ເພິ່ນອີກໄດ໋ ໂດຍ. ເຮົານີ້ເພິ່ນໄປສົ່ງເອົາໃຫ້ ຮັບເອງ ກາງເອງ ເພິ່ນກາງ ອໍ ເພິ່ນກາງໃຫ້ເລີຍ ຕອນນີ້ ໂດຍ ເພິ່ນທີມງານເພິ່ນໄປໝົດແລ້ວ. ຈັກໄປຢູ່ໃສ ຈັກໄປໃສ ໂດຍ ກໍເນາະ ປາກະແຈວ. ໂຄ ຄົບຢູ່ບໍ່ ໂຕະຕັ່ງນະ? ຄົບແລ້ວ. ມີແຕ່ຈັກໜ້ອຍຕອນແລງພຸ້ນແຫຼະເພິ່ນມາເອົາຕິ? ໂດຍ. ແລ້ວ ສຸດແລ້ວແຕ່ເພິ່ນເນາະ ເພິ່ນຊິມາເອົາຍາມໃດກະສຸດແຕ່ເພິ່ນ ພີ່ນ້ອງເອີຍ. ເພາະວ່າວຽກງານເຮົາແລ້ວແຫຼະເນາະ. ເສຍແຕ່ພື້ນທີ່ບໍ່ຫຼາຍໝ່ອງເນາະ. ຫຼາຍຊິເອົາຕູ້ລະ ເອົາຕູ້ນ້ອຍກໍຍັງເມົາ. ໂດຍ ເອົາຕູ້ນ້ອຍກໍຍັງມ່ວນເນາະ. ເອົາຕູ້ໃຫຍ່ ໂອ້ ສະຫຼົບເລີຍເຮົາ. ໂດຍ ມັນບໍ່ມີໝ່ອງ ມັນບໍ່ມີໝ່ອງປະໝ່ອງໄວ້ ພີ່ນ້ອງເອີຍ. ມ່ວນຂຶ້ນເຮືອນນ້ອງໄຊມື້ວານນີ້ ພີ່ນ້ອງເອີຍ ແຂກຄົນມາຫຼາຍເນາະ. ໂຕະຕັ່ງເຕັນ ປາດ ຄັກກະດີ ພີ່ນ້ອງເອີຍ. ກະບຸນ ກິນເຂົ້າ. ກິນເຂົ້າ ເອີ້ນກິນແຕ່ເຂົ້າ ມາຍາມໃດກໍ ເນາະ ຈັກໜ້ອຍກໍໄຫ້ແລ້ວ ໄຫ້ແລ້ວຂ້ອຍ ຂ້ອຍຍັງເຄີຍໄຫ້ແລ້ວຂ້ອຍ. ໂອ້ ເຈົ້າເວົ້າແລ້ວແຕ່ຕາວານນີ້ວ່າ ຕອນແລງເຂົ້າມາຄືເກົ່າເດີ ມິດສະໝ້ອຍຢູ່. ມິດລະ ອີ່ມແລ້ວຍັງໃຫ້ມາກິນອີກຢູ່ເນາະ. ແມ່ນຍ່ຽວປະນາງເອີຍ. ຍ່ຽວບໍ່? ພີ່ນ້ອງ ແມ່ນ ຕອນແລງເພິ່ນເອງເນາະ ຖາມເພິ່ນນະ. ອ້າຍເດີມເພິ່ນ ພີ່ນ້ອງເອີຍ ເມື່ອຍແຮງ ສຽງຫາຍໃຈແບບບູບໆຂຶ້ນຢູ່ເນາະ. ໂອ້ຍ ພີ່ນ້ອງເອີຍ ມາຂຶ້ນເຮືອນໃໝ່ນຳ ສະແດງຄວາມຍິນດີນຳນ້ອງ ບັດບໍ່ສະບາຍຊ້ຳບາດນີ້ເນາະ. ສະແດງຄວາມເສຍໃຈ ສະແດງ ຍິນດີແລ້ວເນາະ. ເພິ່ນເປັນໄຂ້ເດ້. ອີຫຍັງອັນນີ້ ນ້ຳຄືຢົດປອກໆລົງອັນນີ້. ເພິ່ນເປັນໄຂ້ ວານນີ້ກະເປັນໄຂ້ແຕ່ວານມື້ຊືນນີ້ບໍ່ ທາງອ້າຍເພິ່ນນະ? ແຕ່ພຸ້ນ ແຕ່ກິນປາຢູ່ນີ້ ແຕ່ກິນປາ ໄປເອົາກິນມື້ໃດຫັ້ນນະ? ດົນແລ້ວ ດົນລະ ໄດ້ແຕ່ສາມສີ່ ກໍແຕ່ມື້ເພິ່ນມາພຸ້ນບໍ່? ບໍ່ ກ່ອນເພິ່ນມາບໍ່ໄດ້ເປັນຫຍັງ. ແຕ່ ບໍ່ ອັນເອົາປາກິນນະແມ? ແມ່ນ. ກິນປາ ກິນປາບັດເມື່ອຍເລີຍເນາະ ແທນທີ່ຊິມີເຫື່ອມີແຮງ. ໝູກິນເຂົ້າມື້ວານນີ້ແຊວໆ ກິນ ໝູມ່ວນບໍ່ ບໍ່ມ່ວນນຳໝູຊ່ຳເນາະ. ກິນກັບປາເນາະ ດີເຮົາໃຊ້ໝົດນະວ່າໄປ ໄປວຽກມາແລ້ວ ຍັງຜູ້ດຽວເຮົາຢູ່ຫ້ອງ. ໂດຍ. ເອົາຂະໜົມໃສ່ບໍ່ ບໍ່ໃຫ້ດີເນາະ ໂອ້ຍ. ໂດຍ. ໄປກຸມບໍ່? ຮະ? ລາວເອົາບໍ່ເປັນເນາະ ລາວ. ອ້າວ ບໍ່ເຄີຍເອົາລູກ ບໍ່ເຄີຍເອົາລູກ ໄດ້ຢູ່ເພິ່ນຍັງ ຮະ? ເອົ້າ ໄດ້ແລ້ວກະລົງໄປຫາເງິນກຸງເທບລາວ ໃຫ້ພໍ່ເຖົ້າ ແມ່ເຖົ້າເປັນຜູ້ລ້ຽງ ມີແຕ່ຫາເງິນສົ່ງ ຊື້ນົມຊື້ເຂົ້າໃຫ້ເພິ່ນກິນ ບໍ່ໄດ້ຢູ່ລ້ຽງ ຈົນເພິ່ນໃຫຍ່ມາຊຸມື້ນີ້ ເພິ່ນກໍບໍ່ໄດ້ຄ່ອຍຕິດລູກກະ ນອນກະນອນຢູ່ກັບພໍ່ເຖົ້າແມ່ເຖົ້າລູກ ຄືກັນເຮົາ ຄືກັນກັບເຈົ້າເລີຍ ເພາະວ່າພໍ່ເຖົ້າແມ່ເຖົ້າເປັນຜູ້ລ້ຽງ ໃຫຍ່ມານອນນຳເອື້ອຍ ແມ່ເດີ ນອນນຳເອື້ອຍເດີ. ເດີ ແລ້ວກໍໃຫ້ຂຶ້ນເຮືອນນຳ ໂດຍ ເນາະ ເອົານ້ອງເປັນແດ່ນ້ອງໄຊເພິ່ນ ພີ່ນ້ອງເອີຍ ນະ. ເອົາແບບນີ້ຊະ ໄດ້ຢູ່ ຄັນໃຫ້ເອົາຄູ່ມື້ ໃຫ້ເອົາຄູ່ມື້ກໍບໍ່ໄຫວຄືກັນ ບໍ່ໄຫວຄືກັນແຫຼະ. ລາວວ່າບໍ່ໄດ້ດອກ ລາວວ່າ ເອົາເດັກນ້ອຍບໍ່ເກັ່ງ ມື້ໜຶ່ງກໍຍັງບໍ່ລອດວ່າ ບໍ່ລອດ ຊົ່ວໂມງໜຶ່ງກໍຍັງບໍ່ໄດ້ ເຍ້ ບໍ່ໄດ້ດອກ ເອົາລູກນີ້ ເອົາເດັກນ້ອຍນີ້ ມັກຢູ່ແພງຢູ່ ແຕ່ວ່າຢູ່ນຳບໍ່ໄດ້ ມີແຕ່ຂ້ອຍຢ້ານຂ້ອຍນອນຫຼັບປະ. ຂ້ອຍຊິບອກເລີຍວິທີເດີ ບໍ່ໄດ້ ໂດຍ. ເຮົາກ່ອມໃຫ້ເພິ່ນນອນກ່ອນ. ແລ້ວກໍບໍ່ໄດ້ ເຮົາກໍນອນນຳຫຼັງ. ເພິ່ນນອນ ເຮົາກໍນອນນຳເພິ່ນ. ເຮົາຕ້ອງຕື່ນກ່ອນໄດ໋. ແຕ່ສົມມຸດວ່າເພິ່ນຕື່ນກ່ອນເດ້ຊະ? ຕື່ນກ່ອນເຮົາກໍຕື່ນ. ເຮົາຊິຮູ້ວ່າເພິ່ນຕື່ນຍາມໃດ? ຂ້ອຍບໍ່ເຄີຍນອນເດ້ເພິ່ນ. ອໍ ຂ້ອຍມີແຕ່ພາເພິ່ນຫຼິ້ນໂທລະສັບ. ຫັ້ນ ຫາວນອນລະ. ເອີ ເມື່ອກີ້ນີ້ພໍ່ປຸກເພິ່ນ. ອໍ ໂດຍ. ໄປ ໄປ ຫາວນອນ ຢາກນອນລະ ຫຼືວ່າຫາຊິຕື່ນບໍ່ ຫຼືວ່າກຳລັງຊິນອນນີ້? ກຳລັງຊິນອນແລ້ວ ກຳລັງຊິນອນແລ້ວ. ນອນແປັບດຽວ ພໍ່ປຸກ. ພໍ່ປຸກ. ຂ້ອຍຮູ້ວິທີໃຫ້ເດັກນ້ອຍນອນ. ເຈົ້າເຮັດເບິ່ງດູ ເຈົ້າເຮັດແນວໃດ? ເອີ ເຮັດແນວນີ້ບໍ່? ກ່ອມເນາະ ເອີ ເນາະ ຫຼັບອີ່ຫຼີເນາະ. ໂອ້ຍເນາະ ພີ່ນ້ອງເອີຍ ເກັ່ງເດ້ຊະນີ້ ເຮັດໃຫ້ເດັກນ້ອຍນອນກໍໄດ້. ໃຜຢູ່ນຳຂ້ອຍມີແຕ່ນອນ. ຍັງກິນແລ້ວເຮົາ ແຕ່ວ່າອາຫານ ແຕ່ວ່າຈະກິນບໍ່ໝົດ. ເຮັດໃຫ້ເດັກນ້ອຍນອນກໍໄດ້ບາດນີ້ ພີ່ນ້ອງເອີຍ ເກັ່ງເດ້ນີ້. ຫຼັບໄປເລີຍ. ຕ້ອງກໍຕົບກົ້ນໄປນຳບໍ່? ບໍ່ ຕົບຫຼັງ. ຕົບຫຼັງ ແປະ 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 ກໍຄ່ອຍເນາະ. ເບະໜ້າ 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 ໄປທ່ຽວໄປທ່ຽວມາ. ເບະໜ້າ ຄັກດີນີ້ພີ່ນ້ອງເອີຍ. ແນ່ ຫຼັບອີ່ຫຼີບາດນີ້. ໃສ ໝ່ອງເພິ່ນນອນຢູ່ໃສ? ໃຫ້ເພິ່ນຫຼັບຄັກໆພຸ້ນບໍ່? ອີຫຍັງຫັ້ນນະ? ຄວາຍ. ອໍ ຊື້ຢູ່ຕະຫຼາດ. ເສື້ອໄວ້ໄປວຽກເດ້ ເພິ່ນຊິໄປເຮັດວຽກ. ໂອ້ ໄວ້ຕາກແຫ້ງ. ນີ້ຫຼັບແລ້ວພີ່ນ້ອງເອີຍ ບາດນີ້. ຮຶບ ຮຶບ ໂອ້ ເກັ່ງອີ່ຫຼີ. 200 ຕິ ອ້າໂທ້ ຈັກວ່າຈັກບ້ານມາວານນີ້ເນາະ. ບໍ່ຮອດຊ້ຳບໍ່? ບໍ່ຮອດບໍ່? ແຕ່ບອກນະເກີນ. ໂດຍ. ແຕ່ເພິ່ນບໍ່ມາບໍ່? ໂດຍ. ຄືຜູ້ບ້ານໄກເພິ່ນກໍບໍ່ໄດ້ມາເນາະ. ຮຶບ ມາໜ້ອຍໜຶ່ງ ກິນເຂົ້າແລ້ວກໍເມືອເຮືອນໄປ. ຢາແລ້ວ ເບິດຄຳຊິເວົ້າ ເບິດຄຳຊິເວົ້າແລ້ວ ເນາະ. ດຽວໆກໍເປັນຫວັດ. ທຳມະດາມາເບິ່ງແຍງກັນ. ປັດອັນກະນອນ. ສະບາຍພີ່ນ້ອງເອີຍ ນ້ອງນ້ຳໃສນີ້ ສະບາຍຢູ່ນຳຂ້ອຍບໍ່ໄຫ້ ເບິດມື້ ເບິດມື້ເນາະ. ເກັບທ່ອນໂຕະຕັ່ງພີ່ນ້ອງເອີຍ ໃຫ້ເພິ່ນມາເອົາເນາະ. ແມ່ນຢູ່ ຜູ້ເມຍ ມາ ຄັນໃຫ້ຂ້ອຍເລືອກນີ້ ລະຫວ່າງເອົາຜູ້ໃຫຍ່ ເອົາຜູ້ນ້ອຍ ເອົາຜູ້ນ້ອຍ. ຈະເອົາຜູ້ນ້ອຍ. ຜູ້ໃຫຍ່ດື້ ໄປນີ້ໄປນັ້ນ. ຂ້ອຍເອົາຜູ້ໃຫຍ່ແຫຼະຂ້ອຍ. ບໍ່ ຜູ້ກຳລັງໂດດ ຜູ້ກຳລັງຍ່າງ. ຄັນວ່າໃຫ້ເລືອກນີ້ ຂ້ອຍເລືອກເອົາຜູ້ໃຫຍ່ພຸ້ນແຫຼະຂ້ອຍ. ໄປໃສກໍໄປ ເອົາຂະໜົມ ເງິນໄປຊື້ຂະໜົມ ນັ່ງກິນ ເຮັດແນວໃດກໍເຮັດ ນອນບັດນີ້. ບໍ່ນອນ. ຂ້ອຍນີ້ແຫຼະຊິນອນ. ຄັນເດັກນ້ອຍແບບລູກຂ້ອຍນີ້ ແມ່ຍ່າ 10 ຄົນຂ້ອຍກໍຊິເອົາ. ເດ້ ຂ້ອຍກໍເອົາໄດ້ຢູ່ແນວນີ້ ບໍ່ໄຫ້ບໍ່ຫຍັງເນາະ. ຂ້ອຍກໍມັກຢູ່ຂ້ອຍແນວນີ້. ໂກ້ງກ້ວຍມາແຫຼະ. ເອົາ ໂອເຄຊະເນາະ. ດຽວໃຫ້ທາງນ້ອງໄຊເພິ່ນກ້ອມນ້ອງນອນກ່ອນ ພີ່ນ້ອງເອີຍ. ບໍ່ນອນແລ້ວ ບໍ່ນອນແລ້ວ. ເບິ່ງຍິ້ມໄປເປີຍນະ. ໂດຍ ເອົາ ສະບາຍດີເດີນ້ອງໄຊເດີ. ສະບາຍດີເດີ. ໂດຍ ສະບາຍດີນ້ອງດາວ. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ. ດັງທຳໄມເນາະ ບໍ່ຍາວ. ອ້າຍເດີມເພິ່ນກໍບໍ່ສຳບາຍ ພີ່ນ້ອງເອີຍ ເປັນໄຂ້ເນາະ ໄປຫາໝໍຫາຊິມາເພິ່ນນະ ແຕ່ກະເພິ່ນວ່າເປັນປອດຊື່ໆເນາະ ພີ່ນ້ອງເອີຍ. ໂອເຄ ສຳລັບພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄລກໍຈະໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະ ພີ່ນ້ອງ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ.